ພໍ່ຄ້າຫາຊື້ໄຂ່ມົດແດງ. ອີ່ລະດົກບໍ່ທອງຂາຍເດີ. ຂາຍແບບເລີໄຂ່ມົດແດງ ເປັນໂລ ຄືແບບພໍ່ຄ້າເພິ່ນໄປຊື້ນີ້ເດ້ ພໍ່ຄ້າເພິ່ນໄປຂາຍນີ້ເດ້ ຂາຍແບບເລີພໍ່ຄ້າ ໂລເທົ່າໃດ? ໄປແມ່ ຢ່າໄປ. ຫຼານກໍຈະກິນເທົ່າຫຼານ. ໂອ້ຍ ພາກິນໄຂ່ມົດແດງກໍບໍ່ໄດ້ ບໍ່ໄດ້. ຮະ ພາໄປເລີຍຊະ. ບໍ່ໄດ້ບໍ່? ມັນໃຫຍ່ໂພດ. ໂອ້ ບໍ່ຕ້ອງແກງແບບນີ້ອີກ. ເອົາໄປຕົ້ມຕຶ້ງໆບໍ່ພໍ່ຄ້າ? ແມ່ນ. ຜູ້ໃດຢາກໄດ້ກໍມາຊື້ນຳຫຼານເດີທຸກຄົນ. ເຈົ້າຢູ່ບ້ານເລີຍກໍ? ຢູ່ທົ່ງໂຕ. ຂາຍເປັນໂລເນາະ. ຮອດບໍ່ໂລ 60? ປະມານ ໄປຊື້ກໍຍັງໂລ 200,000. ໂອ້ ໂລ 200,000 ເນາະ. ອັນນີ້ຄືມາຊື້ນີ້ ຊື້ເປັນຖ້ວຍນີ້ເນາະ? ບໍ່ ຊື້ເປັນໂລ. ອັນນີ້ຊື້ເປັນໂລ. ນີ້ເດ້ ໄດ້ບໍ່? ໄປຫຍັງກັບໄປສາກຂອງແມ່ເຖົ້ານັ້ນບໍ່? ຈະມາຫາຍຄັກແທ້. ໃຜ? ເບິ່ງໃນຄລິບນະ ເອົາແລ້ວຈະກິນກັບມື້ ອ້າຍລະໃສ່ເພິ່ນມື້ນັ້ນ ບໍ່ເຄີຍເຫັນຈັກເທື່ອ. ນີ້ອ້າຍເພິ່ນມາຫາໄດ້ທຸກຄົນໄດ້. ໂດຍ ໂດຍ ສະບາຍດີເດີ. ໂດຍ. ຊື້ໄຂ່ມົດແດງບໍ່? ມາເບິ່ງ ໂດຍ ມາເບິ່ງເພິ່ນຊື່ໆ. ຊື້ແນວໃດ? ເປັນໂລເທົ່າໃດນະອ້າຍ? 200,000. 200,000. ໂອ້ ແຕ່ວ່າຕ້ອງໄຂ່ຕຶງບໍ່? ໄຂ່ຕຶງ. ຄັນວ່າລີບກໍບໍ່ເອົາອີກແນ່ເນາະ. ລີບກໍບໍ່ເອົາ. ໂດຍ ເອົາ ທີ່ໂທ ພີ່ນ້ອງ ໂລລະ 200,000. ເຮົາກໍຊື້ໄຂ່ລີບ ໄດ້ໄຂ່ສອງ ປະມານ 300 ບາດ. 300 ບາດເດີພີ່ນ້ອງເດີ. ໄດ້ຈັກພັນຊ່ຳນີ້ ອັນນີ້? 50-60 ນີ້ເນາະ. ໂອ້ ໜ້ອຍດຽວນີ້ເດ້ພີ່ນ້ອງ 50-60 ກໍໄດ້ຫຼາຍຢູ່ເດ້ເນາະ. ເປັນຮ້ອຍພຸ້ນເດ້ນີ້. ແລ້ວອ້າຍໄປຂາຍຕໍ່ ໂອ້ ລາວກໍ ເຮີ້ຍ ກໍຖືວ່າອັນນີ້ໄດ້. ໂດຍ. ໂອ້ ໄດ້ຮອດ 50-60 ພັນກໍທຳມະດາ. ເຕັມເລີຍພີ່ນ້ອງ. ອ້າຍຊື້ບໍ່ ຫຼືວ່າອ້າຍໄປຂາຍ? ຊື້. ເອີຍ ຕ້ອງຊັ່ງເບິ່ງຂ້າງໃນບໍ່? ໃສ່ໂລເຈົ້າ. ຍັງບໍ່ຮອດຂັ້ນຕອນ. ໂອ້ ຍັງບໍ່ຮອດຂັ້ນຕອນ. ຍັງບໍ່ເປີດເຜີຍ. ຍັງບໍ່ຮອດຂັ້ນຕອນ. ໂອ້ ຫຼາຍອີ່ຫຼີ. ເຕັມເລີຍ. ໂອ້ຍ ອັນນີ້ຂ້ອຍເອົານະ ຍັງນ້ອຍເພິ່ນວ່າ. ຢູ່ລີວົງຕົວ 100 ປາຍ. ໂອ້ ຢູ່ລົດກະບະຕ່າງຫາກອີກ. ໂອ້ຍ ຍັງມີສິ່ງແບບນີ້ຢູ່ນີ້ເນາະ. ເອີຍ ກໍເບິ່ງຈະໄດ້ ເຮົານີ້ເບິ່ງບໍ່ເປັນຈັກເທື່ອ. ເປັນຂີດ ເປັນຂີດນີ້ບໍ່? ໂອ້ ຄັນ 2 ຂີດ 2 ໂລ. 60 ພັນ. 60 ພັນກີບ. 3 ກຳ. 3 ກຳ 60 ພັນ. ພໍຂາຍຢູ່ເດ້. ໂດຍ. ພໍຂາຍ. ຖາມວ່າພໍຂາຍ ພໍຂາຍ. ໂດຍ. ຜູ້ຊື້ກໍພໍຊື້. ໂດຍ. 60 ພັນ ພີ່ນ້ອງ ເໝາະສົມກັນຈັ່ງຊື້ໄດ້. ປະມານ ອໍ 90 ບາດໄດ້. 60 ພັນ. ເລດເງິນ. 68 ເລດເງິນ. ຄ່າຊື້ໄຂ່ມົດແດງພີ່ນ້ອງເອີຍ ສຸດຍອດເລີຍ. ກໍເພື່ອຊິແຍ່ໄດ້ອີກເນາະ ນີ້ກໍໄດ້. ໂດຍ ປະມານ ໂດຍ. ໄປຮອດເຮືອນນີ້ບໍ່ແຕກບໍ່? ພວກນີ້ ຮະ? ບໍ່ ຕົວນັ້ນແຫຼະ ຮອດທາງເລີຍ ຂ້ອຍກໍໃສ່ເບັດນີ້. ອໍ ອັດລົມໄວ້ພ້ອມເນາະ. ມາເຮັດໃໝ່ນະ ບໍ່ແມ່ນຊິແລ້ວສ່ຳນີ້ໄດ໋. ໂອ້ ຍັງມາເຮັດໃໝ່ອີກຢູ່. ເຮັດໃໝ່.